ພິທີມອບສົ່ງຮ່າງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ແຂວງໄຊສົມບູນ ແລະ ແຂວງວຽງຈັນ ໄດ້ຈັດຂຶ້ນໃນວັນທີ 30 ເມສາ 2025 ຢູ່ທີ່ເດີ່ນບິນເກົ່າເມືອງລ່ອງແຈ້ງ ແຂວງໄຊສົມບູນ ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງໄຊສົມບູນ, ມີຄະນະພັກຄະນະບັນຊາສອງກອງບັນຊາການຄະນະປະຕິບັດງານພິເສດແຂວງໄຊສົມບູນ, ແຂວງວຽງຈັນ ແລະ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ, ມີຫົວໜ້າກອງຂຸດຄົ້ນອັດຖິ ບໍລິສັດໂກເອໂກ, ບັນດາສະຫາຍຫວຽດນາມອ້າຍນ້ອງ ຕະຫຼອດຮອດການນຳເມືອງລ່ອງແຈ້ງ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ສະຫາຍ ພົນຈັດຕະວາ ໝອນຄຳ ດວງສະຫວັນ ຫົວໜ້າການເມືອງ ກອງບັນຊາການທະຫານແຂວງໄຊສົມບູນ ໄດ້ລາຍງານຜົນການຊອກຄົ້ນ, ຂຸດຄົ້ນຮ່າງອັດຖິນັກຮົບນິລະນາມ ໃນໄລຍະລະດູແລ້ງຂອງສົກປີ 2024-2025 ເພື່ອເປັນການຜັນຂະຫຍາຍເນື້ອໃນຈິດໃຈກອງປະຊຸມພົບປະລະຫວ່າງຄະນະປະຕິບັດງານພິເສດສອງຝ່າຍ ລາວ-ຫວຽດນາມ ສີ່ແຂວງ, ແຂວງຊຽງຂວາງ, ວຽງຈັນ, ໄຊສົມບູນ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເງະອານ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຄັ້ງວັນທີ 23 ພຶດສະພາ 2024. ນັບແຕ່ເດືອນຕຸລາເປັນຕົ້ນມາ, ຄະນະປະຕິບັດງານພິເສດແຂວງໄຊສົມບູນ, ແຂວງວຽງຈັນ ແລະ ກອງຂຸດຄົ້ນອັດຖິແຂວງເງະອານ ໄດ້ເອົາໃຈໃສ່ຊີ້ນຳນຳພາຈັດຕັ້ງປະຕິບັດແຜນການຊອກຄົ້ນ, ຂຸດຄົ້ນຮ່າງອັດຖິ ໃນໄລຍະລະດູແລ້ງປີ 2024 ຫາ 2025 ສາມາດທ້ອນໂຮມໄດ້ທັງໝົດເກົ້າຮ່າງອັດຖິ. ໃນນີ້ແຂວງໄຊສົມບູນຂຸດຄົ້ນໄດ້ເຈັດຮ່າງອັດຖິ ແລະ ແຂວງວຽງຈັນສອງຮ່າງອັດຖິ. ຈາກນັ້ນໄດ້ດຳເນີນພິທີທາງສາສະໜາ ພ້ອມທັງກ່າວບົດສະດຸດີ, ວາງພວງມາລາ, ຈູດທູບທຽນ ເພື່ອເປັນການລະນຶກເຖິງຜົນງານຄຸນງາມຄວາມດີຂອງພະນັກງານນັກຮົບ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ, ໂດຍສະເພາະຢູ່ແຂວງໄຊສົມບູນ, ແຂວງວຽງຈັນ, ເພື່ອໄວ້ອາໄລເຖິງດວງວິນຍານຂອງເຫຼົ່າທະຫານດັ່ງກ່າວ, ເຊິ່ງບັນດາສະຫາຍເຫຼົ່ານັ້ນໄດ້ຮ່ວມຕໍ່ສູ້ຄຽງບ່າຄຽງໄຫຼ່ກັບທະຫານ ແລະ ປະຊາຊົນລາວ ເພື່ອນຳເອົາຄວາມເປັນເອກະລາດ ແລະ ອິດສະຫຼະພາບມາໃຫ້ປະຊາຊົນທັງສອງປະເທດ. ເພື່ອເປັນການຊົມເຊີຍຜົນງານຂອງບັນດາສະຫາຍຫວຽດນາມອ້າຍນ້ອງທີ່ເຄື່ອນໄຫວເຮັດໜ້າທີ່ດ້ວຍຄວາມຕັ້ງໜ້າໃນການຊອກຄົ້ນຮ່າງອັດຖິໃນໄລຍະລະດູແລ້ງຜ່ານມານີ້, ການນຳແຂວງໄຊສົມບູນ ແລະ ແຂວງວຽງຈັນ ກໍໄດ້ມອບໃບຍ້ອງຍໍໃຫ້ບັນດາສະຫາຍຫວຽດນາມ ກໍຄືກອງຂຸດຄົ້ນອັດຖິຢ່າງສົມກຽດ. ສຳລັບຮ່າງອັດຖິເຫຼົ່ານີ້, ຫຼັງຈາກສຳເລັດພິທີ, ຄະນະປະຕິບັດງານພິເສດແຂວງເງະອານຈະໄດ້ນຳສົ່ງໄປທ້ອນໂຮມຢູ່ແຂວງຊຽງຂວາງ, ແລ້ວຈຶ່ງສືບຕໍ່ຈັດສົ່ງກັບຄືນສູ່ສາທາລະນະລັດສັງຄົມນິຍົມຫວຽດນາມ, ກໍຄືບ້ານເກີດເມືອງນອນຂອງບັນດາສະຫາຍນັກຮົບຜູ້ເສຍສະຫຼະຊີວິດ.